ນີ້ເນາະ ແຕ່ລະຂັ້ນຕອນນີ້ເນາະ ຂັ້ນຕອນທຳອິດ ຖ້າເຮົາໄປເຈຍຂໍ້ບ່ຽງມາ ຫຼືວ່າ ນີ້ເນາະ ເຮົາໄປເຈຍຂໍ້ບ່ຽງມານີ້ ມານີ້ເຮົາຕ້ອງໄດ້ຂັດເນາະ ເວົ້າຊະ ວ່າຊັ້ນຊະ ຂັດນີ້ເນາະ ເພາະວ່າມັນຊິ ຕົວເກົ່ານີ້ມັນຊິເປັນ ເພາະວ່າເຂົາໃສ່ຫີນເພັດເນາະ ຂັດນີ້ມັນຊິຫຍາບ ແລ້ວມັນຊິຊ້າ ເວລາເຮົາປະກອບສາບ ປະກອບຫຍັງເຂົ້າໄປ ແລ້ວມັນຊິກິນສາບເນາະ ສາບເຮົາຊິເບິດໄວ ມັນເຮັດໃຫ້ສາບເຮົາບຽນເນາະ ຄືວ່າລົດກໍແລ່ນບໍ່ຫຼໍ່ລື່ນດີເນາະ ວ່າຊັ້ນຊະ ລົດ ຖ້າເຮົາບໍ່ເຮັດນີ້ເນາະ ຕົວຢ່າງນີ້ເດ້ ເຮົາໄດ້ຂັດແລ້ວເນາະ ນີ້ເນາະ ມັນຊິໃສແນວນີ້ເນາະ ຊິເຫຼື້ອມໃສ ເວລາເຮົາລູບໄປມັນຊິບໍ່ກໍມືເນາະ ນີ້ເນາະ ແຕ່ລະອັນເຮົາຂັດແລ້ວເບິດນີ້ ນີ້ ຕົວນີ້ຍັງຂັດທັນລະແລ້ວນີ້ເນາະ ນີ້ເນາະ ແຕ່ລະຂັ້ນຕອນ ບໍ່ຮູ້ວ່າແຕ່ບາງຊ່າງບາງຄົນກໍບໍ່ຄືກັນເນາະ ຄັນຊິເວົ້າແລ້ວ ຕະຄູມັນບໍ່ຄືກັນເນາະ ຄູໃຜຮຽນມາແນວໃດແມ່ນແນວນັ້ນເນາະ ແຕ່ສຳລັບຂ້ອຍນີ້ ລາຍລະອຽດ ຖ້າບໍ່ເຊື່ອ ຫຼັງຈາກຊື້ຂໍ້ບ່ຽງໃໝ່ໆ ມາຈາກເກົາຫຼີ ຫຼືວ່າຈາກໂຮງງານມັນເອງເນາະ ມັນຊິເປັນແນວນີ້ໂລດເນາະ ຄວາມຫຼໍ່ລື່ນມັນຊິແນວນີ້ ມັນຊິບໍ່ເປັນແບບນີ້ເນາະ ເບິ່ງເອົາກໍໄດ້ໂລດ ເຮົາຕ້ອງເຮັດຕາມແບບເພິ່ນເຄີຍເຮັດມາ ວ່າຊັ້ນຊະ ແຕ່ໂຮງງານມັນເຮັດມາແນວໃດແນວນັ້ນເນາະ ເພື່ອຄວາມທົນທານ ແລະ ເພື່ອຄວາມຫຼໍ່ລື່ນຂອງລົດນີ້ເນາະ ຖ້າເຮັດໂຕນີ້ໄດ້ນີ້ແມ່ນໂອເຄໂລດ ຮ້ອຍໂລດໆນີ້ວ່າຊະ ນີ້ຊ່າງຮ້ອຍເນາະ ມາເຮົາຕ້ອງໄດ້ເຮັດເບິດນີ້ ນັບແຕ່ລູກສູບ ລູກຫຍັງ ເຮົາໄດ້ຂັດລະອຽດໃຫ້ຫຼໍ່ລື່ນເບິດທຸກຢ່າງເນາະ ກ່ອນຊິປະກອບນີ້ ນີ້ຄືກັນນີ້ ໂອເຄນີ້ ຝາກໄວ້ໃຫ້ຄິດເນາະ ໂຕນີ້ເນາະ ດຽວຊິອັບເດດໃຫ້ເບິ່ງແຕ່ລະຂັ້ນຕອນ ເວລາເຮັດແນວໃດແນວໃດເນາະ ຢ້ຽມ.